ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວ, ທາງຝັ່ງໄທ, ທາງຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້າບ້ານເຮົາຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ບ່າວຕ້າກໍຊິພາພໍ່ແມ່ພີ່ນ້ອງເຂົ້າໄປທີ່ບ້ານນາຄູເນາະ, ເມືອງຈຳພອນ ແຂວງສະຫວັນນະເຂດ, ກະໄດ້ເຂົ້າໄປຫາເອື້ອຍແຫຼ້ເພິ່ນນັ້ນແຫຼະເນາະ. ກະມີທາງຜູ້ໃຫຍ່ໃຈດີ ທາງບ່າວແສນເພິ່ນໄດ້ສົ່ງເງິນມາໃຫ້ບ່າວແສນເພິ່ນໄປມອບໃຫ້ທາງເອື້ອຍແຫຼ້ເພິ່ນນັ້ນແຫຼະ. ກະບ່າວຕ້າກໍໄປເປັນໝູ່ກັນຄືເກົ່າ, ກໍໄປກັບບ່າວຈິດເພິ່ນແດ່ມື້ນີ້ ແລ້ວກໍບ່າວແສນ. ແລ້ວກະບ່າວຕ້າກະຍັງບໍ່ຮູ້ລາຍລະອຽດດອກເນາະວ່າເພິ່ນເປັນຫຍັງ, ກະໄດ້ຍິນແຕ່ບ່າວແສນເພິ່ນເວົ້າວ່າເພິ່ນນະເປັນໂລກ HIV ພໍ່ແມ່ພີ່ນ້ອງ. ກະຄືວ່າເນາະ ຖ້າບ່າວຕ້າເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ, ບ່າວຕ້າກະຍັງບໍ່ຮູ້ລາຍລະອຽດຂອງເພິ່ນ. ກະຕ້ອງຂໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທາງບ່າວແສນເພິ່ນ ທີ່ຍື່ນມືເຂົ້າມາຊ່ວຍທາງເອື້ອຍເພິ່ນໃນມື້ນີ້ເນາະ, ເພາະວ່າ ໂອ້ ໂລກນີ້ກະຄ່ອນຂ້າງອັນຕະລາຍ ພໍ່ແມ່ພີ່ນ້ອງ. ຈັ່ງໃດກະ ເພິ່ນກະຄືຊິຕ້ອງການກຳລັງໃຈເນາະ ຈາກຫຼາຍໆທ່ານຫຼາຍໆຄົນ. ເຂົ້າໄປຫາເພິ່ນມື້ນີ້ກະເບິ່ງກະ ເພິ່ນກະຄືຊິດີໃຈເນາະ ພໍ່ແມ່ພີ່ນ້ອງ ທີ່ມີພີ່ນ້ອງ ເພາະວ່າມີພໍ່ແມ່ພີ່ນ້ອງເນາະ ຫຼາຍໆຄົນເຂົ້າໄປຢ້ຽມໄປຄອຍ ພໍ່ແມ່ພີ່ນ້ອງ. ຈັ່ງໃດກະເຂົ້າໄປໃຫ້ກຳລັງໃຈເພິ່ນ ເຂົ້າໄປເບິ່ງນຳກັນເນາະ. ບ່າວຕ້າກະຍັງບໍ່ເຄີຍເຫັນ ກະຢາກຮູ້ຢາກເຫັນ ກະເຫັນທັງເຂົາບ່າວຕຽງເພິ່ນແດ່ເນາະ ເອົາລົງໃນຊ່ອງຢູທູບຂອງເພິ່ນ ແລ້ວກະທັງບ່າວຕຽງ ທັງສາວບຸນບໍ ແລ້ວກະມີທັງບ່າວແສນເພິ່ນແດ່. ມື້ນີ້ກະເລີຍຊິເຂົ້າໄປເບິ່ງ ເພາະວ່າກະໄດ້ພາບ່າວແສນມາພໍດີເນາະ. ມື້ນີ້ກະມາເປັນໝູ່ກັນ ເພາະວ່າທາງມານີ້ກະຄ່ອນຂ້າງເປັນດົງເປັນປ່າ ພໍ່ແມ່ພີ່ນ້ອງ ແລ້ວກະມີນ້ຳຄອງເນາະ ເພິ່ນປ່ອຍເຂົ້າທາງນາແຊງເພິ່ນ. ຈັ່ງໃດກະຊິພາພໍ່ແມ່ພີ່ນ້ອງໄປຕິດຕາມຮັບຊົມນຳກັນ ໄປເບິ່ງນຳກັນເລີຍເນາະ ພໍ່ແມ່ພີ່ນ້ອງເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ ເພິ່ນເປັນຮຽບຮ້ອຍແລ້ວເນາະ. ຢູ່ນຳຂ້ອຍເຈົ້າ. ສະບາຍດີບ່າວຈິດ ສະບາຍດີບ່າວຈິດ. ໂດຍ ແລ້ວກະບ່າວແສນເນາະ. ໂອ້ ເຮັດຫຍັງບ່າວແສນນະ? ໂອ້ ຂ້າເຊື້ອກ່ອນ. ໂອ້ ໂດຍ ແນັດ ເອົາແມ່ລູກ ມື້ນີ້ແນັດ ຂຶ້ນໄປສົ່ງ ໃຫ້ບ່າວຕ້າຂ້າເຊື້ອແດ່ຈ້ະ. ໂດຍ ຂອບໃຈບ່າວແສນເນາະ. ດຽວຊິພາເຂົ້າໄປຖາມ ບັກມອດກັບເອື້ອຍເພິ່ນ ລັກໄລ່ໄປ ຄັນຊິໄປກໍໄປອອກນອກ ຜູ້ຈະມາແກ່ງນັ້ນນີ້. ໂດຍ ດຽວຊິເຂົ້າໄປຖາມມາຕື່ມເນາະ ຢ້ານເວົ້າຊື່ເອື້ອຍເພິ່ນບໍ່ຖືກນະ. ໂດຍ ເຈົ້າ ສະບາຍດີ ສະບາຍດີ ສະບາຍດີ. ນີ້ກະພໍດີເນາະ ຢືມໄມບ່າວແສນເພິ່ນພໍດີ ເພາະບ່າວແສນເພິ່ນກໍໄດ້ສຳພາດກ່ອນແລ້ວນະ. ໂດຍ ຂຶ້ນມາລູກ ນັ່ງລົງ. ສະບາຍດີແມ່ຕູ້. ສະບາຍດີ ສະບາຍດີ ອ້າຍ ມາລູກ ສະບາຍດີ ອ້າຍ ສະບາຍດີວ່າ ສະບາຍດີໄວ້ ສະບາຍດີ ສະບາຍດີ ສະບາຍດີ. ອໍ ສະບາຍດີ ສະບາຍດີ. ໂອ້ ອັນນັ້ນກໍລູກບໍ່ເອື້ອຍນະ? ອັນນີ້ບໍ່ ເພິ່ນມາຫຼິ້ນນຳນີ້ເດ້. ໂອ້ ເພິ່ນມາຫຼິ້ນ. ໂດຍ ໂດຍ ໂອ້ ເຈົ້າມີລູກຈັກຄົນຫະ? ສອງ ສອງເນາະ. ໂດຍ ແຕ່ກ່ອນອື່ນເຮົາກະເບິ່ງ ກະຊິຂໍຖາມຊື່ແມ່ຕູ້ກ່ອນ. ໂອ້ຍ ນີ້ແມ່ຕູ້ຊື່ຈັ່ງໃດເນາະ ແມ່ຕູ້ນີ້? ຊື່ແມ່ໃຫຍ່ອຸ່ນ. ຊື່ແມ່ໃຫຍ່ອຸ່ນ. ໂດຍ ໂອ້ ອາຍຸຈັກປີແລ້ວແມ່ຕູ້? 70. 70 ປີ. ໂດຍ ໂດຍ ກະບັດພໍ່ຕູ້ໄດ້ຊັ້ນນີ້ລູກ? ໂອ້ຍ ເສຍເທົ່າໃດປີ ເທົ່າໃດເຈັດ. ໂອ້ຍ ເພິ່ນເສຍໄປແລ້ວເນາະ. ໂດຍ. ໂດຍ ໂດຍ ໂອ້ ເຈົ້າກໍເປັນຄົນບ້ານນີ້ລະບໍ່ແມ່ຕູ້? ໂດຍ ບ້ານນີ້. ອໍ ແຕ່ກີ້ກໍຢູ່ບ້ານໃຫຍ່. ໂອ້ ແຕ່ກີ້ຢູ່ບ້ານໃຫຍ່ພຸ້ນເນາະ. ໂດຍ. ອອກມາຢູ່ນຳລູກນຳຫຼານ. ໂດຍ ໂດຍ. ແລ້ວ. ໂດຍ. ນີ້ໄປຢູ່ບ້ານເກົ່າ ມາຂໍຢູ່ນຳລູກນຳເຕົ້າ. ໂອ້ ເຈົ້າມີລູກຈັກຄົນຊັ້ນ? ລູກສາມສີ່ຄົນແຫຼະ. ໂອ້ ບັດ ຜູ້ຊາຍ. ໂອ້ ເຈົ້າມີລູກຜູ້ຊາຍພ້ອມບໍ່? ຜູ້ຊາຍຈັກຄົນ? ຜູ້ຊາຍລະສອງຄົນ. ຜູ້ຊາຍສອງຄົນ. ໂດຍ ໂດຍ ໂດຍ. ໄປຈັກໄປນັ້ນນະ ຫາເງິນເຕັມໄທໄປລະ ໄປບໍ່ເຫັນເລີຍ ຊາວກວ່າມື້. ໂດຍ. ເອົາລູກເອົາເມຍຢູ່ໃສບໍ່ຈັກ. ໄດ້ຍິນຂ່າວ. ອັນນີ້ກະເປັນໄດ້ ອັນກະເຈົ້ານະຊື່ເອື້ອຍແຫຼບໍ່ຈັນ? ໂດຍ. ໂອ້ ນີ້ເນາະ ພໍ່ແມ່ພີ່ນ້ອງ ເພິ່ນກະເອື້ອຍແຫຼ ຊື່ເອື້ອຍແຫຼເນາະ ເພາະວ່າຢ້ານບ່າວຕ້າເວົ້າບໍ່ຖືກຫັ້ນນະ. ເພິ່ນກະຊື່ເອື້ອຍແຫຼ. ອາຍຸຈັກປີລະເອື້ອຍ? 30. 30 ປີເນາະ. ໂດຍ ໂດຍ ໂດຍ. ເຈົ້ານີ້ເປັນລູກກົກຂອງແມ່ຕູ້ບໍ່ ຫຼືວ່າເປັນ? ບໍ່ແລ້ວ ເປັນນ້ອງໝູ່ແຫຼະ. ເປັນນ້ອງໝູ່ບໍ່? ໂດຍ ນ້ອງຫຼ້າ. ຜູ້ຊາຍສອງຄົນ ຜູ້ເປັນລູກກົກ. ເຈົ້ານະ ມີຜູ້ຊາຍສອງຄົນ ເພິ່ນເປັນລູກກົກເນາະ. ໂດຍ ຕອນນີ້ນະ ເພິ່ນໄປໃສກໍບໍ່ຮູ້ບໍ່? ບໍ່ໄດ້ຕິດຕໍ່ມາ. ບໍ່ໄດ້ຕິດຕໍ່. ອໍ ບໍ່ໄດ້ເຫັນແຕ່ຕິດຕໍ່ມາຫາ. ໂອ້ ກະເພິ່ນໄປເອົາຄອບ ອັນສ້າງຄອບສ້າງຄົວບໍ່ ຫຼືວ່າໃດ? ຈັກຄອບສ້າງຄົວ ໄປກຸງເທບກຸງໄທເລີຍ. ໂອ້ ກໍບໍ່ໄດ້ຕິດຕໍ່ມາເລີຍ. ບໍ່. ໂດຍ ໂດຍ. ໂອ້ ເນາະ ເພິ່ນໄປຫຼາຍໆປີແລ້ວແມ່ຕູ້? ແຕ່ນັ້ນພຸ້ນແຫຼະ ແຕ່ບໍ່ທັນເອົາ ເຂົາກໍບໍ່ທັນເອົາລູກເອົາເມຍດອກ. ໂອ້ ກະໄປຫຼາຍ ຜ່າຫຼາຍປີແລ້ວເນາະ. ຫຼາຍປີແລ້ວ. ໂດຍ ໂດຍ. ຮອດ 10 ປີ 20 ປີແລ້ວກໍບໍ່ຈັກ. ກະບໍ່ມາເລີຍເນາະ. ໂດຍ ໂດຍ. ສຸດເຫັນຫາງ ເອົາ ຄິດນັ່ງ ອັນນັ້ນລູກ ເມື່ອຍບໍ່ຫຳ? ກິນເຂົ້າແລ້ວບໍ່ຫະ? ນັ່ງດີໆ. ກິນເຂົ້າແລ້ວບໍ່? ຢາກໄປຫຼິ້ນບໍ່? ກິນແລ້ວ. ເນາະ ເພິ່ນກະ ໂອ້ ຄົນເປັນຮັກແຕ່ເພງເນາະ. ຊື່ຈັ່ງໃດເອື້ອຍ? ຊ້າງ. ຊື່ຊ້າງ. ໂດຍ. ອ້າຍເຈືອ. ຊື່ຊ້າງເສືອ. ໂດຍ. ໂອ້ ອາຍຸເພິ່ນຈັກປີແລ້ວເອື້ອຍ? ມັນ ອັນນັ້ນບໍ່ 5 ປີເນາະ. 5 ປີເນາະ. ໂອ້ ໂດຍ ພໍດີສ່ຳກັນກັບຫຼານຂອງບ່າວຕ້າເນາະ. ຜູ້ອັນອ້າຍເພິ່ນນີ້ຊະ? ຜູ້ອ້າຍບໍ່? ໂດຍ. 7 ປີ 8 ປີ ຜູ້ອ້າຍ. 7 ປີ 8 ປີເນາະ. ໂດຍ. ໂດຍ ໂດຍ. ກະເຮືອນເຈົ້າແທ້ບໍ່ ຫຼັງ? ບໍ່ແລ້ວ ພຸ້ນເຮືອນ. ໂອ້ ຕົວນັ້ນບໍ່? ມາຢູ່ນີ້ແຫຼະ ເຢັນແລ້ວ ມາຢູ່ບໍ່ມີຮົ່ມເດ້ນະ. ໂດຍ ໂດຍ ໂດຍ. ອັນນີ້ນະເຮືອນຂອງອັນແມ່ຕູ້ບໍ່? ເພິ່ນຜູ້ໃຫ້ຢູ່ບໍ່? ອໍ ອັນນີ້ກໍຍັງບໍ່ແມ່ນເຮືອນເຈົ້າ. ເດ້ ຜູ້ນັ່ງຢູ່ຕຸ້ຍນີ້ເດ້. ໂອ້. ຢູ່ນຳກັນຮັກແພງກັນຄືເອື້ອຍຄືນ້ອງຫັ້ນນະ. ເພິ່ນກໍບໍ່ມີຜົວ ເພິ່ນກໍ ໂດຍ ຕ່າງຄົນຕ່າງບໍ່ມີລູກມີຜົວ ຫົວໜ້າຄອບຄົວແບບບໍ່ມີ ເພິ່ນກໍໄດ້. ໂດຍ ໂດຍ. ລູກເຕົ້າເພິ່ນກໍໄປຢູ່ນຳລູກນຳຜົວເບິດ. ກະຈັ່ງຊັ້ນກະເຂົ້າເລື່ອງເລີຍເນາະ ພໍ່ແມ່ພີ່ນ້ອງ. ກະ ໂດຍ. ຫຼັກໆມື້ນີ້ກະຢາກມາເບິ່ງ ແລະກະຢາກມາຖາມເລື່ອງລາວສາເຫດນັ້ນແຫຼະ ເພາະວ່າໄດ້ຍິນເນາະ ບ່າວແສນເພິ່ນເວົ້າວ່າເອື້ອຍນະເປັນໂລກ HIV ແທ້ບໍ່ເອື້ອຍ ຫຼືວ່າຈັ່ງໃດ? ເພິ່ນກະລະບຸອອກມາແນວນັ້ນແຫຼະ. ໂອ້ ອັນແພດໝໍເພິ່ນເວົ້າບໍ່? ໂດຍ. ໂອ້. ກະເຮັດໄປຕາມເພິ່ນບອກຫັ້ນແຫຼະວ່າ. ໂດຍ. ເພິ່ນວ່າເປັນເຊື້ອ HIV ເພິ່ນວ່າ. ໂດຍ ໂດຍ. ເປັນຈັ່ງໃດ ເປັນໄດ້ມາຫຼາຍຜ່າຫຼາຍປີແລ້ວບໍ່? ບໍ່ນະ. ໂອ້. ກໍເປັນບໍ່ໄດ້ເຖິງ 2 ປີນີ້ແຫຼະ. ໂອ້ ຄັນເປັນກະ ຫຼັງຈາກເດັກນ້ອຍມື້ນີ້ຄອດອອກແລ້ວ ຫຼືວ່າຈັ່ງໃດ ແຕ່ກໍບໍ່ໜ້າເຊື່ອນະ ແບບບໍ່ເຄີຍໄປນອນ ໄປຫຼັບໄປນອນກັບໃຜຈັກເທື່ອຫັ້ນນະ. ໂດຍ ໂດຍ. ກະ ຢູ່ດີໆກໍເປັນຂຶ້ນມາຊີ້ນະ. ກະຕອນນີ້ເດ້ ລູກຜົວເຈົ້າເດ້? ໂອ້ຍ ຕາຍແຕ່ເຫິງ. ໂອ້ ເຈົ້ານະ ຜົວນະໄດ້ເສຍໄປແລ້ວ? ໂດຍ ເສຍຕອນນີ້ຍັງຢູ່ໃນທ້ອງນີ້. ໂອ້ ກະເຮົາກະຂໍອະນຸຍາດຖາມເນາະ ຜົວນີ້ເປັນຄົນບ້ານໃດນະ? ພຸ້ນແຫຼະ ທາງໃຕ້ ທາງໃຕ້ ທາງໃຕ້ພຸ້ນ. ໂດຍ ທາງເຊບັງຫຽງ. ໂອ້ ກະເອົາກັນມານະ ກະແບບໄດ້ແບບຕິດມາຈາກຜົວບໍ່ ຫຼືວ່າແບບຢູ່ກັນມາກະທຳມະຊາດ ໂດຍທີ່ບໍ່ໄດ້ເປັນຫຍັງ? ບໍ່ ບໍ່ໄດ້ເປັນຫຍັງ. ໂອ້ ແຕ່ກ່ອນນີ້ບໍ່ໄດ້ເປັນຫຍັງ? ຮະ ບໍ່ໄດ້ເປັນຫຍັງ. ແຕ່ພໍໄດ້ລູກໄດ້ຫຍັງອອກມາ ບັດວ່າເປັນ ນັ້ນແຫຼະ ມາເປັນເອົານີ້ແຫຼະ. ໂອ້ ໄດ້ຜູ້ນີ້ອອກມາ ນີ້ 2 ປີຄາ 2 ປີຄາ. ໂອ້ ເປັນຈັ່ງໃດອາການ? ມັນເມື່ອຍ. ເມື່ອຍ. ມີແຕ່ເມື່ອຍ ເຂົ້າກໍບໍ່ຢາກ. ໂອ້ ອາການ ໂດຍ ກ່ອນຊິເປັນໂລກທີ່ໝໍເພິ່ນວ່າເປັນໂລກ HIV ເນາະ. ໂດຍ. ໂດຍ ໂດຍ. ຖ້າວ່າເປັນຕຸ່ມເປັນຫຍັງແລ້ວກໍບໍ່ກ້າກິນ ແບບແນວມັນຜິດ ມັນຢ້ານມັນຜິດ ມັນຫຍັງກໍບໍ່ໄດ້ກິນນະ ຄະລຳແຫຼະ. ອໍ ບໍ່ໄດ້ກິນຫຍັງແລກໆນະ. ແລກໆນີ້ມີອາການເມື່ອຍ. ໂດຍ. ມີອາການເມື່ອຍສາກ່ອນ. ໂດຍ. ແລ້ວກໍຈັ່ງໃດ ແບບຄັນບໍ່ແດ່? ຄັນໃນຕົນໃນໂຕນີ້ແຫຼະ. ຄັນໃນຕົນໃນໂຕ. ໂດຍ ກໍຊື້ຢາມາກິນກະຍັງຄືເກົ່າ. ໂອ້ ແລ້ວກໍຊື້ຢາມາກິນຄືເກົ່າ. ໂດຍ. ແລ້ວເຮັດຈັ່ງໃດຊະ ຄືໄດ້ຕັດສິນໃຈໄປຫາໝໍ? ຢູ່ໄປເລື້ອຍໆ ແລ້ວກໍຍັງບໍ່ໄດ້ໄປ ແນວບໍ່ມີເງິນເນາະ. ໂອ້ ແລກໆ ກໍຍັງບໍ່ໄດ້ໄປຫາໝໍ. ຄິດຫາເງິນບໍ່ມີ. ໂອ້ ຄັນມີໄຮ່ມີນາດິນດອນຕອນຫຍ້າຍັງວ່າ ໄປໂລດ ໄປໂລດ. ໄປ ໄປຫາຫຼິ້ນໂລດກໍໄດ້ ເພາະວ່ານ້ອງເພິ່ນຊິໄປຫາຫຼິ້ນຫານ້ຳ. ເອົາ ສູ້ໄປນີ້ແຫຼະ ຫາໄປນຳອັນນີ້ແຫຼະ. ໂອ້ ກໍໄດ້ເງິນໄດ້ຈັ່ງຊິໄປວ່າ. ບັດນີ້ລະມີຜູ້ໜຶ່ງຢູ່ບ້ານ ເພິ່ນແນະນຳ ເພິ່ນວ່າໄປກວດເບິ່ງດູໂຮງໝໍໃນເມືອງຫັ້ນ ເສຍເງິນກໍບໍ່ໄດ້ຫຼາຍ. ໂອ້ ຄ່າໃຊ້ຈ່າຍກໍ ໂດຍ ຫາໄປເລື້ອຍໆ ເພິ່ນວ່າຊີ້ນະ. ໄປກວດຄັ້ງແລກຫັ້ນ ໝາຍເປັນລ້ານ ຊິເວົ້າວ່າກວດຫັ້ນໃສ່ນີ້ເປັນລ້ານພຸ້ນແຫຼະ ເຂົ້າໄປທຳອິດເດ້. ເນາະ. ໂດຍ ກໍໜັກຄືກັນ ວ່າບໍ່ໜັກກະ ຈັ່ງໃດແບບ ໄດ້ຜູ້ໃຫຍ່ເພິ່ນຫັ້ນແຫຼະຊ່ອຍ ເພາະເພິ່ນຮູ້ຫັ້ນນະ ກໍເລີຍໄປກວດບັດນີ້ ກວດເລືອດກວດໂລກເບິ່ງ ກໍເຫັນເພິ່ນກໍບອກບັດນີ້ ວ່າເປັນ ຄ່າໃຊ້ຈ່າຍເພິ່ນບອກມາກໍບອກເພິ່ນເທົ່ານັ້ນເທົ່ານີ້. ໂອ້ ໂດຍໆ ກໍໄດ້ໄປຫາໝໍຈັກເທື່ອແລ້ວເອື້ອຍ? ແຕ່ອອກມານີ້ກໍສາມເທື່ອເລີຍ. ໂອ້ ແຕ່ກັບເຂົ້າໄປຫາເພິ່ນ. ໂອ້ ໄປເພິ່ນກໍກວດເລືອດໃໝ່ ກວດເລືອດຫາໃໝ່ຫັ້ນນະ ໂດຍ ວ່າມັນຫຼຸດລົງບໍ່ ເຊື້ອທີ່ເປັນນີ້ມັນຕາຍບໍ່. ໂອ້ ກໍຕາຍເພິ່ນວ່າ ແຕ່ຍັງບໍ່ໃຫ້ປະຢາ. ໂອ້ ກຳນົດຄື 100% ຫັ້ນ ຄືໄປກວດອີກ 6 ເດືອນແລ້ວໄປກວດຄືນບັດນີ້. ກວດຄືນເທື່ອໜຶ່ງ. ໂດຍ ກວດເລືອດຄືນ ຄັນແມ່ນພໍ້ກໍຄື 100% ເພິ່ນວ່າ. ໂອ້ ທີ່ເປັນໂລກເອດຫັ້ນ ເຊື້ອມັນຕາຍເພິ່ນວ່າ ຖ້າກິນຢາ ໂອ້ ແຕ່ກໍຕ້ອງກິນຕະຫຼອດຊີວິດເພິ່ນວ່າຊີ້ນະ. ເພາະວ່າທາງເອື້ອຍນີ້ກໍເຮົາຂໍອະນຸຍາດຖາມເນາະ ກໍບໍ່ໄດ້ເຄີຍແບບໄປຢູ່ໄປນອນໄປຫຼັບໄປນອນກັບໃຜເນາະ? ບໍ່ເຄີຍລົງເຮືອນຄ່ຳມານອນ. ໂອ້ ນອກຈາກ ກັບແມ່ລູກ ນອກຈາກຜົວເນາະ. ນອກຈາກຜົວໄປແລ້ວ ຜົວ ບັດຜູ້ຜົວກໍໄດ້ເສຍແຕ່ດົນແລ້ວເນາະ. ໂດຍ. ບັດຖ້າວ່າຍັງຢູ່ນຳລູກນຳຜົວ ຍັງວ່າແບບຄິດວ່າຢ້ານລູກຜົວນີ້ເນາະ ໄປຫຼິ້ນແຊ່ພານສາວເນາະ. ໂດຍ. ກໍເລີຍ ອັນນີ້ບັດວ່າລູກຜົວກໍໄດ້ເສຍໄປແລ້ວ. ໂດຍ. ແລ້ວກໍຈົນໄດ້ລູກໄດ້ຫຍັງອອກມາແລ້ວເນາະ. ໂດຍ. ໂອ້ ຈັ່ງໄດ້ເປັນ. ໂດຍ. ບ່າວຕ້າກໍບໍ່ຮູ້ຈັກເນາະ ພໍ່ແມ່ພີ່ນ້ອງວ່າສາເຫດທີ່ເກີດມານີ້ແບບໃດເນາະ ຖ້າແບບເອື້ອຍເພິ່ນກໍໝັ້ນໃຈໃນໂຕເພິ່ນນະ. ໂດຍ ເນາະ. ບໍ່ໄດ້ ບໍ່ເຄີຍໄປຫຼິ້ນ ບໍ່ ມັນຊິໄປຫຼິ້ນໄປນະ ບໍ່ເຄີຍໄປຈັກເທື່ອເລີຍ ລູກອອກມາກໍບໍ່ເຄີຍໄປ. ແຕ່ມັນກໍເກີດຂຶ້ນມາເອງເນາະ. ເກີດຂຶ້ນມາເອງໃນເລືອດ ເພິ່ນເວົ້າ. ໂອ້ ໝໍເພິ່ນວ່າເປັນໃນເລືອດບໍ່? ໂດຍ. ໂອ້ ມາຈາກເລືອດເພິ່ນວ່າ. ແບບພີ່ນ້ອງກໍບໍ່ເຄີຍເປັນເນາະ ຍາດຕິພີ່ນ້ອງບໍ່ເຄີຍເປັນ. ບໍ່ເຄີຍເປັນຈັກເທື່ອ. ໂອ້ ກໍເປັນເອົາແຕ່ເອື້ອຍຜູ້ດຽວນີ້. ໂດຍ. ກໍແບບເປັນກໍແບບຈັ່ງໃດ ແບບຂຶ້ນນຳໂຕນຳໂຕກໍຊີດເມື່ອຍ ໂດຍ ຜອມຂຶ້ນເນາະ. ມັນເປັນຕຸ່ມເປັນຕຸ່ມຂຶ້ນນີ້ ມັນເປັນຕຸ່ມແບບນີ້ ໂອ້ ຄັນຂຶ້ນນີ້. ໂດຍ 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 ມັນຍຸບ ກິນຢາ. ໂອ້ ມັນກິນຢາແລ້ວມັນຍຸບເນາະ. ມັນຍຸບ. ໂອ້ ແຕ່ກ່ອນນີ້ແບບໂພງບໍ່ເອື້ອຍ? ບໍ່ໂພງໃດ ມັນກໍ ມັນຊິເປັນໜອງເປັນຫຍັງກໍຄັນຊື່ໆ. ໂອ້ ຄັນມັນເປັນຕຸ່ມຈຸດ ໂດຍ ໂດຍ ຄືຫົວສິວນະ ມັນມີ ໂດຍ ອັນນັ້ນ ເປັນໜອງເປັນຫຍັງ. ແຕ່ເປັນທົ່ວໂຕບໍ່? ບໍ່ ເປັນແຕ່ຊ່ວງນີ້ລົງມາ. ໂອ້ ນີ້ ເປັນແຕ່ສ່ວນ ເປັນແຕ່ໃນນີ້ ນີ້ກັບໃນແຂ້ງ ໂອ້ ລົງມານີ້ໜ້ອຍໜຶ່ງ. ໂດຍ ໂດຍ ມັນແບບມັນເປັນຕຸ່ມຫັ້ນ. ກໍເຄີຍກິນອັນຢາພື້ນເມືອງຢູ່ບໍ່? ຢາພື້ນເມືອງກິນ ຈຳຊິກິນ. ໂອ້ ບໍ່ມີຫັ້ນ ຄືວ່າແລ້ວ ຜູ້ເພິ່ນໃຈດີ ເພິ່ນໄປຫັ້ນໄປນີ້ ເພິ່ນກໍຖາມແລ້ວເພິ່ນກໍເອົາມາໃຫ້. ໂດຍ ໂດຍ ກໍຫຼາຍຄົນກໍໃຫ້ຄຳແນະນຳເນາະ. ໂດຍ ເພິ່ນມາເບິ່ງນີ້ແຫຼະ. ແມ່ນ ຢູ່ໃນບ້ານດຽວກັນ ເພິ່ນກໍມາສ່ອງມາເບິ່ງຫັ້ນແຫຼະ. ເພາະວ່າກໍມາໃຫ້ກຳລັງໃຈກັນເນາະ. ໂດຍ ໂດຍ ໃຫ້ກຳລັງໃຈ. ຄືມື້ນີ້ ແມ່ກໍເຖົ້າວ່າ. ໂດຍ ບ່າວຕ້າກໍໄດ້ມານຳບ່າວແສນ ກໍດີອົກດີໃຈຫຼາຍທີ່ໄດ້ມາເບິ່ງມາເຫັນເອື້ອຍເພິ່ນຕົວຈິງເນາະ. ໂດຍ. ແລ້ວກໍໄດ້ຍິນແຕ່ ກໍແຕ່ກ່ອນມີບ່າວຕຽງພ້ອມບໍ່? ບ່າວຕຽງ ສາວບຸນບໍ່? ໂດຍ. ໂດຍ ໂດຍ ໂອ້ ເພິ່ນ ເພິ່ນມາ ເພິ່ນນັ້ນແຫຼະມາຊ່ວຍເຫຼືອ. ໂດຍ. ໂອ້ ເພິ່ນແລ້ວຄົນແລກ ສາວບຸນ ໂດຍ ເພິ່ນມາຊ່ວຍເຫຼືອ. ຂໍຂອບບຸນຂອບຄຸນເພິ່ນເນາະ. ໂດຍ ຂອບຄຸນ ຂອບຄຸນເພິ່ນ ບຸນຄຸນເພິ່ນ. ໂດຍ. ກໍໃຫຍ່ຫຼວງພໍ່ແມ່ພີ່ນ້ອງ. ໂດຍ. ໂດຍ. ໃຫ້ກຳລັງໃຈກັນເນາະ ຊ່ວຍກັນ ໂດຍ ຄົນລະເລັກລະໜ້ອຍ. ໂດຍ. ຄ່າຫືດຄ່າຢານີ້ກໍແພງເນາະເອື້ອຍ. ແພງ. ໂອ້ ຢາແພງ. ໄປແຕ່ລະເທື່ອນີ້ກໍຈັ່ງໄດ້ໄປໂຮງໝໍໃນເມືອງພຸ້ນບໍ່? ໃນເມືອງນະ ນັ່ງລົດສາຍທາງ. ໂອ້ ເຂົ້າໄປກະ ໂດຍ ໂດຍ ໂດຍ. 2-3 ແສນ 3 ແສນພຸ້ນແຫຼະ ວ່າເຕັມໆ ຄ່າລົດແດ່ ໄປຈ່າຍຄ່າຢາແດ່ຫັ້ນນະ. ແບບ ອັນເຈົ້າກະຕອນເປັນນີ້ກະແບບຫັນແຮງຢູ່ບໍ່ ຫຼືວ່າແບບເຮັດຫຍັງບໍ່ໄດ້ເລີຍບໍ່? ໂອ້ ຈັກຜູ້ໃດມາ ອັນນີ້ບໍ່ມາດອກ. ໃນໄລຍະ 3 ເດືອນບໍ່ຍາວ ລາວມາຄືວ່າ. ໂອ້. ນ້ຳຕາລາວໄຫຼ ລາວເຫັນນອນ ຫ້ອງນອນຢູ່ນີ້ ນອນ ລຸກບໍ່ໄດ້ ມີແຕ່ນອນ ລຸກບໍ່ໄດ້ເລີຍ ບຸນມາສຳພາດ ຈົນນອນເວົ້າ. ໂອ້ ລຸກບໍ່ໄດ້ ນັ່ງບໍ່ໄດ້ ແບບເບິດແຮງເລີຍເນາະ. ໂດຍ ມັນເມື່ອຍ ມັນລ້າແລ້ວ. ໂດຍ ໂດຍ ໂດຍ. ທໍ້ແລ້ວນະ ເວົ້າກະວ່າບໍ່ລອດແລ້ວວ່າ. ໂອ້ ແບບຕອນນັ້ນນີ້ເບິດຫວັງແລ້ວເນາະ ເບິດແລ້ວເນາະ. ທາງມືດແບບບໍ່ມີດ້ານເລີຍນະ ຄິດບໍ່ອອກເລີຍວ່າຈະມີຫຍັງໄປທາງໃດ. ແຕ່ແບບພໍໄປຫາໝໍເນາະ ພໍກິນຢາບໍ່? ໂດຍ. ກິນຢາແລ້ວອາການນີ້ດີຂຶ້ນ? ດີຂຶ້ນ. ໂອ້ ດີຂຶ້ນ. ຖືວ່າ ຄິດວ່າຢານີ້ໜ້າຊິຖືກເນາະເອື້ອຍເນາະ. ໜ້າຊິຖືກ. ໜ້າຊິຖືກກັບໂລກ ກັບພະຍາດ. ໂດຍ. ກໍມີແຕ່ຈັ່ງໃດ ໃກ້ຊິເບິດແລ້ວບໍ່ຢາ? ໃກ້ແລ້ວ ວັນທີ 13 ນີ້ແຫຼະ ໂດຍ ໄດ້ໄປເອົາຢາຕໍ່. ສະບາຍດີກະ. ສະບາຍດີລູກເອີຍ ສະບາຍດີ. ນົບມື. ອັນນີ້ບໍ່ລູກເອື້ອຍ? ເສືອ ໂດຍ. ໂອ້ ຜູ້ນີ້ເນາະ ຊື່ເສືອ. ໂດຍ. ອ້າຍກົກ. ນຸ່ງດີໆ ເສືອລູກ. ເປັນຈັ່ງໃດລູກຊາຍ? ໂດຍເນາະ ແບບພໍດີພໍເຊົາແລ້ວນີ້ກະໄປຫາຢູ່ຫາກິນ ກະໄປໄດ້ສະດວກສະບາຍຢູ່ບັດນີ້ເນາະ. ໄປໄດ້ ປົກກະຕິເນາະບັດນີ້. ໂດຍ. ໂອ້ ໄປນີ້ແຫຼະນຳເຂົາເຈົ້າ ລູກນີ້ແຫຼະຫາຢູ່ເດນີ້ ຜູ້ໝົດດິບ ໂອ້ ໝົດລິບກໍໄດ້. ໄປຫາຫຍັງ? ໄປເກັບຫອຍ. ເກັບຫອຍ ເພາະວ່າ ໂດຍ ເຮົາເນາະ ເພາະວ່າເຂົ້າມາແລກປຶບນີ້ ຍັງບໍ່ເຫັນເອື້ອຍເພິ່ນຍ່າງມາ ພໍ່ແມ່ພີ່ນ້ອງ ພໍເຂົ້າມາ ໄປໄດ້ໄປ ກະເຫັນເອື້ອຍເພິ່ນມາພໍດີເນາະ ແຕ່ບ່າວແສງເພິ່ນໄດ້ເຂົ້າມາສຳພາດສອບຖາມກ່ອນແລ້ວເນາະ. ໂດຍ ໂດຍ. ໂອ້ ໄປຫາຫອຍໃສເອື້ອຍ? ພຸ້ນແຫຼະ ຍອດບັກ. ໂອ້ຍ ເຄີຍບັກພຸ້ນບໍ່? ໂດຍ. ຫອຍຫຍັງ? ຫອຍເຊີຣີ້. ຫອຍເຊີຣີ້. ໂດຍ. ໂອ້ຍ ໄປເອົາໂລດ ໃນກະຖັງຫັ້ນເດ້. ໃນກະຖັງມັນເອົາໃຫ້ອ້ວນ. ໂດຍ ໂດຍ ໂດຍ. ເປັນໃດ ໄປຫາແບບມາຂາຍບໍ່? ມາກິນນີ້ແຫຼະ. ໂອ້ ມາກິນ. ໂດຍ. ແລ້ວໄລ່ເພິ່ນຫາລູກ ເອົາໂລດ ຂອງປ້າໄດ້ນະ. ເອີ ເພິ່ນກໍຢາກໄດ້ຫອຍເນາະ. ໂດຍ ໂດຍ ໂດຍ. ເອີ ກໍ ເນາະ ເພິ່ນກໍໄດ້ໄປຫາຫອຍມາຢູ່ມາກິນເນາະ. ໂດຍ. ຈັ່ງໃດກໍໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່ນາ. ມັນນາບໍ່ມີ ໄດ້ເຮັດນາ. ໂອ້ ເຈົ້ານີ້ບໍ່ມີນາເຈົ້ານະ. ອໍ ຈັ່ງໃດຈະໄປຢູ່ໄປກິນຈັ່ງໃດຊະ? ຮະ? ຢູ່ກິນຈັ່ງໃດ? ຊື້ກິນນີ້ນະ. ຊື້ກິນບໍ່? ໄດ້ 50 20 ກໍຊື້ ເທື່ອລະ 40 50 ບາງເທື່ອໄດ້ແດ່ກໍ 40 50 ກໍໄດ້ຊື້. ຊື້ເອົາເນາະ. ໂດຍ ໂດຍ. ຫາກິນຄືເກົ່າຫັ້ນແຫຼະ. ໂອ້ ແບບນານີ້ກໍບໍ່ມີເຮັດເນາະ. ໂດຍ. ແບບລູກຜົວກໍບໍ່ມີ ພໍ່ແມ່ພີ່ນ້ອງ. ຕົວເອງກໍບໍ່ມີແຮງໄປຊ່ອຍເພິ່ນກະ ໂອ້ ແບບເພິ່ນເຮັດຢູ່ດອກ ແຖວໃກ້ໆນີ້ ເພິ່ນກະໃຫ້ໄປເຮັດນຳຢູ່ ໄປ ຊ່ວງນີ້ໄປບໍ່ໄດ້. ເພາະວ່າຊ່ວງນັ້ນເອື້ອຍເພິ່ນແບບບໍ່ມີແຮງເນາະ. ໂດຍ. ນອນດອຍຢູ່. ໂດຍ. ບັດຍາມນີ້ເພິ່ນເຮັດນາແຊງເນາະ. ນາແຊງ. ໂອ້. ມ້າງອອກ ເພິ່ນຈົນຕື່ນ ຄົນໃນບ້ານນີ້. ອໍ ເພິ່ນວ່າມັນຕາຍແລ້ວບໍ່ ເພິ່ນຄືເພິ່ນວ່າເຂົາງັນເຂົາຫຍັງເນາະ. ເອົາແລ້ວ ກົວມັນຖືກເພິ່ນນຳແມ່ນເສືອນະ. ຖືກແລ້ວດື້ແທ້ເດ້. ເພິ່ນຫາຍເນາະ ກະ ຫັ້ນ ຕາມພາສາ ຕາມພາສາເດັກນ້ອຍພີ່ນ້ອງ. ໂອ້ ອອກມີດຫາ. ໂດຍ ໂດຍ ຈັ່ງໃດ ເອົາມາໃຫ້ບ່າວເບິ່ງເດີ. ໃຫ້ບ່າວເບິ່ງດູລູກຫອຍຫາ. ໂອ້ ນີ້. ໂອ້ ຫອຍເຊີຣີ້ ຫອຍເຊີຣີ້ເນາະ. ຫອຍບັກແລ້ວນີ້ຫາ. ໃຫຍ່ຂະໜາດເນາະພີ່ນ້ອງ. ໂດຍ ໂດຍ ເດ້ ຄົນຜູ້ນັ້ນແຫຼະງົມຫັ້ນ. ໂອ້ ມຸດງົມແລ້ວບໍ່ນີ້? ມຸດງົມແລ້ວ ນ້ຳມັນເລິກເດ້. ອໍ ເພິ່ນກໍມຸດ ແບບບໍ່ມີປີງບໍ່ເອື້ອຍ? ແບບມີຫັ້ນແຫຼະປີງນະ. ໂອ້ຍເນາະ ເພິ່ນ ບໍ່ຢ້ານ. ບໍ່ຕາຢ້ານປີງ. ບໍ່ຢ້ານ. ບໍ່ຢ້ານບໍ່? ລະວັງຕົກເດີ ມຸດນ້ຳເດີ. ຈັ່ງໃດ ນຳກະຖັງໄດ້ຫຼາຍແທ້ບໍ່? ນຳກະຖັງໄດ້ຫຼາຍແທ້ບໍ່? ເບິ່ງ ຂໍເບິ່ງອັນຫອຍກ່ອນເນາະ. ເອື້ອຍເພິ່ນກະກຳລັງມາແຕ່ຫາຢູ່ຫາກິນ ພໍ່ແມ່ພີ່ນ້ອງເອີຍ. ໂອ້ ເນາະ ຖືວ່າໂລກນີ້ກະ ເດ້ ຫອຍ ໄດ້ແລ້ວເດ. ໜ່ວຍໃຫຍ່ໜ່ວຍນ້ອຍ. ໜ່ວຍໃຫຍ່ໜ່ວຍນ້ອຍເນາະ ແບບງົມມາສົດໆຈາກຜາຍບັກເລີຍເນາະ. ໄປຖິ້ມໄປນອກ. ໂອ້. ດຽວນີ້ໄປຖິ້ມໄປນອກ. ໄມ້ແມ່ຈີກໃຫ້ມັນ. ງົມເອົາ. ປານນີ້ກັນຈັ່ງແມ່ຊິເອົາໃຫ້ໃໝ່ມາລູກ. ໂອ້ ແຕ່ວ່າໄດ້ຫຼາຍກໍຂາຍເນາະ. ເທື່ອ ບໍ່ຢາກໄດ້ເງິນຊື້ຂະໜົມ. ໂອ້. ອາດຈະຖຽງກັນ ຫາເອົາເງິນຊື້ຂະໜົມມາເຮັດ ທີ່ຍັງເອົາມາເຮັດ. ປັນໃຫ້ເອື້ອຍໃຫ້ນ້ອງ ພໍໄດ້ຢູ່ໄດ້ກິນເນາະ. ເຂົາບໍ່ໄປຫາ. ໂດຍ ໂດຍ ໂດຍ. ໂອ້ຍ. ຈັ່ງໃດກໍຄືວ່າໃຫ້ສູ້ໆໄປນີ້ແຫຼະເນາະ ເພາະວ່າ ໂດຍ ໂອ້ ກໍບໍ່ເຄີຍພໍ້ບໍ່ເຄີຍເຫັນເນາະ ໃນຄອບຄົວກໍຫາກຳລັງເປັນ ເພິ່ນວ່າ. ປາກໄວ້ແລ້ວໃຫ້ດອກ. ໂອ້ ໂດຍ ໂດຍ ໂດຍ. ຈັ່ງໃດແມ່ຕູ້ກໍໄດ້ຄ້ຽວໝາກຄ້ຽວຫຍັງບໍ່? ຄ້ຽວ. ຄ້ຽວເນາະ. ຫາກໍຊື້ມານີ້ບໍ່? ໂອ້ ເຮົາຝາກເງິນເພິ່ນມື້ວານນີ້ແຫຼະ ໂອ້ ໄປຊື້. ຊື້ໝາກຊື້ພູຄ້ຽວເນາະ. ໂດຍ. ຕາມພາສາຄົນເຖົ້າ. ໂດຍ. ແມ່ບ່າວຕ້າກໍຢາກ ຢາກຢູ່ ຄ້ຽວໝາກ ຢາກຢາຢູ່. ໂອ້ ຢາກຢາຢູ່ ຢາບໍ່ໄດ້ເນາະ. ກໍຄືວ່າເນາະເອື້ອຍ ໂລກໄປຊີ້ກໍພໍແບບ ເຮົາກໍ ໄດ້ຍິນບ່າວແສນເພິ່ນເວົ້າແລກໆ ກໍໃຫ້ຕົກໃຈນັ້ນແຫຼະ ກໍເຄີຍໄດ້ຍິນແຕ່ອັນແບບໃນໂທລະທັດ ບໍ່ ໃນແບບເພິ່ນເອົາລົງຕາມຊ່ອງຢູທູບເນາະ. ກໍບໍ່ມີຜູ້ມາຊ່ວຍ ເອົາມາເຝົ້າເລີຍແຫຼະ ເຫັນນະ ຂ້ອຍວ່າ ຂ້ອຍບໍ່ນອນກາງຄືນ ຂ້ອຍກໍນອນບໍ່ຫຼັບ ລຸກມານັ່ງທ່ຽວມາເບິ່ງລູກຫັ້ນແຫຼະ. ເພາະວ່າຖ້າບໍ່ໄປຫາໝໍ ຖ້າບໍ່ກິນຢານີ້ ຊິຄິດວ່າແບບຊິບໍ່ລອດເນາະເອື້ອຍ. ບໍ່ແຫຼະ ບໍ່ລອດ. ໂອ້ ໃຜກໍວ່າບໍ່ລອດ ເຂົາວ່າບໍ່ລອດ ຂ້ອຍມາເບິ່ງແລ້ວ ໂອ້ຍ ແບບມັນເມື່ອຍຂຶ້ນເລີຍບໍ່? ເມື່ອຍ ເຂົ້າເມື່ອຍແບບເມື່ອຍ ແບບຈ່ອຍບໍ່ຕອນນັ້ນນະ? ຈ່ອຍ ຕອນແຕ່ໄປຈ່ອຍແລ້ວ ຈ່ອຍ ລີບໝົດແຂນເລີຍ ໂອ້ ນ້ອຍໜຶ່ງ ເນາະ. ຜູ້ມາເຫັນ ຜູ້ມາຖ່າຍ ໄອ້ບຸນຈັ່ງໄຫ້. ໂອ້ ໄອ້ບຸນ ໂອ້ຍ ລະວ່າ ສົງສານເນາະ ສົງສານ ເຮັດແນວໃດເດ້ ລະວ່າ ກັບບ່າວຕຽງ ຮະ ກະ ບ່າວຕຽງ ໂອ້ ບ່າວຕຽງເນາະ ຕົກໃຈລາວວ່າ ມາເບິ່ງນ້ຳຕາຂ້ອຍກໍໄຫຼກິນລາວວ່າ ເມື່ອກໍຍັງຄຶດລາວວ່າ ຢູ່ເນາະ ແບບຄືແນວນີ້ແຫຼະ ກໍໄດ້ຍິນນະ ບ່າວແສນເພິ່ນເວົ້າແດ່ ແລ້ວກໍເຄີຍເຫັນຢູ່ນະ ເຄີຍເຫັນຢູ່ລົດ ເອົ້າ ວ່າຈະໄປເບິ່ງເດ້ເນາະ ວ່າຕາກະມາເບິ່ງ ເອົ້າ ກະຍັງດີເທົ່າວ່າເອື້ອຍເພິ່ນນະຍ່າງໄດ້ໄປໄດ້ເນາະ ບັດນີ້ດີເຊົາຂຶ້ນແລ້ວ. ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ເອື້ອຍເພິ່ນເນາະ ສູ້ໆເນາະ. ໂດຍ ຈັ່ງຊັ້ນກະບ່າວຕາກໍຊິໄດ້ຂໍຕົວກັບແຫຼະ ພໍ່ແມ່ພີ່ນ້ອງເອີຍ ມັນກະດົນພໍສົມຄວນແລ້ວເນາະ ກໍຢາກກິນເຂົ້າກິນນ້ຳແຫຼະ. ແມ່ຕູ້ເພິ່ນກໍທ່ຽວມາເນາະ ຈັ່ງຊັ້ນກໍເບິ່ງຊິເອົາເງິນໃຫ້ແມ່ຕູ້ເພິ່ນພໍໄດ້ຊື້ໝາກຊື້ພູເນາະ ຈັກສິບຈັກໃດເນາະ ພໍ່ແມ່ພີ່ນ້ອງ ກໍເປັນເງິນຂອງເຮົາເອງເນາະ ແມ່ຕູ້ເນາະ ພໍໄດ້ຊື້ໝາກຊື້ພູເດີຕູ້ເດີ. ໃຫ້ຢູ່ດີມີແຮງເນາະ ເອື້ອຍເພິ່ນກໍສູ້ໆ. ໂດຍ ກໍດີໃຈນຳເພິ່ນທີ່ມີຜູ້ໃຫຍ່ໃຈດີທັງບ່າວແສນໄດ້ຍື່ນມືເຂົ້າມາຊ່ວຍ ມື້ນີ້ກໍ ໂອ້ ເນາະ ຖືວ່າຊ່ວຍເອົາບຸນນຳກັນ ພໍ່ແມ່ພີ່ນ້ອງ ຊ່ວຍເຫຼືອເພື່ອນມະນຸດນຳກັນເນາະ ເພາະວ່າຜູ້ຕົກທຸກໄດ້ຍາກນີ້ກໍ ໂອ້ຍ ຜູ້ບໍ່ມີໂອກາດນີ້ກໍຫຼາຍຂະໜາດ ຖ້າບໍ່ມີຜູ້ໃຫຍ່ຍື່ນມືເຂົ້າມາຊ່ວຍເອື້ອຍເພິ່ນກໍຄືຊິ ໂອ້ຍ ຊິບໍ່ລອດເພິ່ນວ່າເນາະ. ໂດຍ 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 ຈັ່ງຊັ້ນກໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບາດນີ້ຄືຊິດີຊິເຊົາແລ້ວເນາະ ບາດນີ້ເນາະ. ຈ້າ ຈ້າ ສະບາຍດີ ສະບາຍດີ. ເດ້ເນາະ ພໍ່ແມ່ພີ່ນ້ອງ ກ່ອນບ່າວຕ້າຊິເມືອ ບ່າວຕ້າຊິພາຖ່າຍເບິ່ງລອບໆເຮືອນເພິ່ນເນາະ. ນີ້ນະເປັນເຮືອນຂອງທາງຊາວບ້ານເພິ່ນໃຫ້ມາຊົນມາອາໄສຢູ່ຮົ່ມຢູ່ເງົາແຫຼະເນາະ ເພາະວ່າເຮືອນຂອງເອື້ອຍເພິ່ນນະຢູ່ພຸ້ນເນາະ. ອັນນັ້ນນະເຮືອນຂອງເອື້ອຍເພິ່ນ ແຕ່ມັນຮ້ອນເພິ່ນວ່າ ຢູ່ບໍ່ໄດ້. ນີ້ກະເນາະ ນ້ອງເພິ່ນກະເອົາຫອຍມາຈີ່ພີ່ນ້ອງເອີຍ ຫອຍເຊີຣີເນາະ ເພິ່ນກະມາຈີ່ຫອຍ. ໂອ້ ນີ້ກະຊິເປັນສວນຜັກສວນຄົວຂອງເອື້ອຍເພິ່ນປູກໄວ້ກິນ ພໍ່ແມ່ພີ່ນ້ອງເນາະ ເປັນສວນຜັກສວນຄົວຂອງເອື້ອຍເພິ່ນ. ເພິ່ນກະໄດ້ປູກໝາກແຕງແດ່ ແລ້ວກະຜັກສະຫຼັດ ຜັກຫອມ ໝາກເລັ່ນ ຜັກບົ່ວ ຫຍັງອັນນີ້ ໝາກບວບບໍ ຈັ່ງໃດເນາະ ໝາກຖົ່ວ ໝາກຫຍັງ ໂອ້ ກະເພິ່ນກະປູກໄວ້ ເພາະວ່ານ້ຳຄອງກະໃກ້ຢູ່. ໂດຍ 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 ອັນນີ້ກະສວນຄົວເອື້ອຍລະຫວາ? ໂອ້ ສວນຄົວເອື້ອຍເນາະ. ນີ້ນະເປັນເຮືອນຂອງເອື້ອຍໂລດເນາະ. ໂອ້ ປຸກຂຶ້ນມາແຕ່ດົນແລ້ວລະຫວາເອື້ອຍ? ເຖິງແຫຼະ. ໂອ້ ຈົນຫັກເບິດລະໄມ້ ປູກມັນລົງໝົດລະ ເນາະ. ໂດຍ ມັນເຊວໄປເບິດ. ຈັ່ງໃດແບບໄຟຟ້ານີ້ກະ ເດ້ ຂໍຍື່ນນຳເພິ່ນ. ໂອ້ ໄຟຟ້ານີ້ບໍ່ໄດ້ແມ່ນເຂົ້າໂດຍຕົງເອງບໍ່? ບໍ່ ເດ້ເພິ່ນ. ໂອ້ ແບບເຈົ້ານີ້ກະອາໄສອັນຂໍຕໍ່ນຳເພິ່ນ ແລ້ວກະເສຍເງິນນຳເພິ່ນນີ້. ໂອ້ ໂດຍ ໂດຍ ໂອ້ ເພາະວ່າແຖວນີ້ເພິ່ນເຮັດນາແຊງ ເພາະວ່າຍາມຝົນເພິ່ນກະເຮັດ ຍາມແລ້ງເພິ່ນກະເຮັດເນາະ ເພາະວ່າມັນມີໜອງຜາໃຫຍ່ເນາະ ໜອງຜາໃຫຍ່ ໜອງຜາບັກ ເຂື່ອນ. ໂດຍ ໂດຍ ຄັກຂະໜາດເນາະ ເພິ່ນກະຫາຢູ່ຫາກິນຕາມທຳມະຊາດ. ເພິ່ນກະໄດ້ຢູ່ນຳກັນກັບແມ່. ບັດອັນເອື້ອຍເຈົ້າເດ້ຊະ? ບັດເອື້ອຍເຈົ້າເດ້ຊະ? ເອື້ອຍຍັງບໍ່ມີ. ໂອ້ ເອື້ອຍບໍ່ໄດ້ມີ. ໂອ້ ມີແຕ່ອ້າຍອັນສອງຄົນ. ໂດຍ ແລ້ວກະເຈົ້ານີ້. ໂດຍ ອໍ ອັນນັ້ນເດ້ຊະ ຫຼານບໍ? ນີ້ຜູ້ຢູ່ເຮືອນນີ້. ໂດຍ ລູກເຮືອນນີ້ ເພິ່ນຮ້ອນເຮືອນ ເພິ່ນກໍມານອນ. ໂອ້ ນີ້ເປັນຫຼານສາວເນາະ. ໂດຍ ໂດຍ ຫຼານລູກ. ໂອ້ ອັນນັ້ນເດ້ຊະເອື້ອຍ ເຮືອນໃຜຊະ? ຢູ່ເທິງຫຼາຍໆ ເອື້ອຍ ອັນນັ້ນເດ້ຊະ? ອັນນີ້ ລູກສາວເພິ່ນ. ໂອ້ ເພິ່ນກຳລັງຊິປຸກເນາະ. ໂດຍ ເພິ່ນໄປຫາເງິນ. ໂດຍ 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 ເນາະ ຈັ່ງຊັ້ນບ່າວຕ້າກະຊິຂໍໂຕກັບເນາະ ພໍ່ແມ່ພີ່ນ້ອງ ບາດນີ້ເນາະ ກະສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ກະໂອເຄເນາະ ພໍ່ແມ່ພີ່ນ້ອງ ກະໄດ້ເຂົ້າໄປຖາມ ໄດ້ເຂົ້າໄປຫຍັງເອື້ອຍເພິ່ນເປັນທີ່ຮຽບຮ້ອຍແລ້ວ. ເອື້ອຍເພິ່ນກະມາແຕ່ຫາຫອຍ ແຕ່ກີ້ກະຈ່ອຍແຫ້ງ ພໍ່ແມ່ພີ່ນ້ອງ ເອື້ອຍເພິ່ນເລົ່າໃຫ້ຟັງເນາະ. ກະພໍມີຜູ້ໃຫຍ່ໃຈດີຍື່ນມືເຂົ້າມາຊ່ວຍ ທັງອ້າຍຕຽງເພິ່ນ ທັງສາວບຸນ ແລ້ວກະບ່າວແສນ ມື້ນີ້ກະດີອົກດີໃຈນຳເພິ່ນຫຼາຍໆເນາະ. ຕ້ອງຂອບບຸນຂອບຄຸນເພິ່ນຫຼາຍໆເດີເນາະ ທີ່ເຂົ້າມາຊ່ວຍອຸປະຖຳຄ້ຳຊູເອື້ອຍເພິ່ນໃຫ້ ຈັ່ງວ່າຈັກຊິວ່າຈັ່ງໃດເນາະ ບ່າວຕ້າກະໃຫ້ມີຊີວິດຕໍ່ໄປແຫຼະ ເພາະວ່າເທົ່າທີ່ເອື້ອຍເພິ່ນເວົ້າກະ ຖ້າບໍ່ມີເງິນໄປຫາໝໍ ຖ້າບໍ່ມີເງິນໄປຊື້ຢາມາກິນນີ້ ກະຄືຊິບໍ່ລອດເພິ່ນວ່າ. ກະມາເຫັນກັບຕາຕົວເອງແລ້ວເນາະ ກະສີຜິວເອື້ອຍເພິ່ນນີ້ກະດຳ ດຳຄ້ຳແຫ້ງເນາະ ພໍ່ແມ່ພີ່ນ້ອງ ເປັນຕຸ່ມເປັນຕໍ. ໂອ້ ກະມີແຕ່ເປັນກຳລັງໃຈໃຫ້ເອື້ອຍເພິ່ນ ບ່າວຕ້າກະຈັກຊິຊ່ວຍຈັ່ງໃດນະ. ກະຖ້າວ່າເນາະ ມີຜູ້ໃຫຍ່ທ່ານໃດສົງສານເມດຕາຢາກຊ່ວຍເຫຼືອເພິ່ນ ກະສາມາດຕິດຕໍ່ມາທາງເຟສທາງລາຍຂອງບ່າວຕ້າໄດ້ເນາະ ເພາະວ່າໄປຫາໝໍແຕ່ລະເທື່ອເນາະ ຄ່າໃຊ້ຈ່າຍກະຂ້ອນຂ້າງແພງ ເອື້ອຍເພິ່ນວ່າ. ໂອ້ ເພິ່ນກະຫາເຊົ້າກິນຄ່ຳນະ ພໍ່ແມ່ພີ່ນ້ອງ ໄຮ່ນາຕາກ້າກະບໍ່ມີເຮັດ ກະຊື້ເຂົ້າຊື້ນ້ຳກິນ ລູກກະຍັງນ້ອຍໆເນາະ ສອງຄົນ ແລ້ວກະຢູ່ກັບແມ່ ສ່ວນອ້າຍສອງຄົນກະຈັກໄປທາງໃດ ເພິ່ນວ່າໄປຫາເງິນຫາຄຳຢູ່ທາງໄທພຸ້ນແຫຼະເນາະ ກະບໍ່ໄດ້ກັບຕ່າວມາບ້ານມາເຮືອນເລີຍ ກະ ໂອ້ ເນາະ ບໍ່ໄດ້ຂ່າວ ບໍ່ໄດ້ຂ່າວ. ຈັ່ງໃດກະສູ້ໆເນາະ ພໍ່ແມ່ພີ່ນ້ອງ. ບັດນີ້ບ່າວຕ້າກະຊິໄດ້ຂໍຈົບຄລິບ ພໍ່ແມ່ພີ່ນ້ອງເອີຍ ກະຊິໄດ້ຂໍອວຍໄຊອວຍພອນໃຫ້ພໍ່ແມ່ພີ່ນ້ອງຈົ່ງຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເນາະ ຢ່າໄດ້ທຸກຢ່າໄດ້ຈົນ ໂລກໄພໄຂ້ເຈັບຢ່າໄດ້ມາບຽດມາບຽນເນາະ ພໍ່ແມ່ພີ່ນ້ອງ. ຂໍໃຫ້ພົບພໍ້ແຕ່ສິ່ງດີໆເຂົ້າມາໃນຊີວິດເດີເນາະ. ແລ້ວກະຕ້ອງຂໍຂອບບຸນຂອບຄຸນທຸກຄົນທີ່ເຂົ້າມາເປັນກຳລັງໃຈໃຫ້ບ່າວຕ້າແຕ່ຕົ້ນຈົນຈົບເນາະ ແລ້ວກະບໍ່ກົດຂ້າມໂຄສະນາຂອງບ່າວຕ້າ ພໍ່ແມ່ພີ່ນ້ອງ. ບ່າວຕ້າກະຊິໄດ້ຂໍຈົບຄລິບ ກະຊິໄດ້ຂໍກ່າວຄຳວ່າ ສະບາຍດີ.